ຢາກກິນເຂົ້າໃຫ້ປູກໃສ່ພະລານຫີນ, ຢາກມີສິນໃຫ້ຂ້າພໍ່ຕີແມ່, ຢາກໃຫ້ໝູ່ມາແວ່ ໃຫ້ຂ້າໝູ່ດຽວກັນ. ຖ້າຢາກມີສີສັນໃຫ້ນອນດິນເກືອກຝຸ່ນ, ຖ້າຢາກອົບອຸ່ນໃຫ້ອາບນ້ຳຍາມໜາວ, ຖ້າຢາກກິນປາຂາວໃຫ້ແບກແຫຂຶ້ນໂຄກ. ສຸຂີຈະເລີນພອນ, ທັກທາຍສະບາຍດີ ໃນມື້ນີ້ວັນທີ 26 ເດືອນ 8 2026. ຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ກິດຈະກຳເຂົ້າວັດມື້ລະກ້າວ, ໄຫວ້ພະສັ້ນໆກ່ອນນອນນຳກັນ. ມື້ນີ້ມີໂອກາດໄດ້ໄປປະຕິບັດກິດຢູ່ຕ່າງເມືອງ ແລ້ວກະກັບມາ. ຕອນນີ້ຢູ່ວັດແລ້ວ ກໍຮູ້ສຶກວ່າໄດ້ເດີນທາງດຸຊ່ວງນີ້. ອະນຸໂມທະນາສາທຸບຸນນຳເດີທຸກຄົນທຸກທ່ານ ທີ່ຄອຍເຂົ້າຮ່ວມກິດຈະກຳດີໆນຳກັນ ທັງລູກໆຫຼານໆ ແລ້ວກໍອອກຕົນຍາດໂຍມ ທີ່ສົນຈິດສົນໃຈໃນບຸນໃນກຸສົນທັງຫຼາຍ. ເມຈິ ບິກຊີ ມາແລ້ວບໍ່? ສາລີນາ ມາເດີ. ສັນຍາມາບໍ່ມື້ນີ້? ສັນຍາ ສັນຍາໄປກະເດີແລ້ວ. ນ້ອງແກ້ມມາແລ້ວເນາະ, ນາງຕິມມາແລ້ວເດ້, ນາງກິ່ງແກ້ວ ນາງໂອ ບຸນສຸກມາແລ້ວບໍ່? ມື້ນີ້ເຮົາຈະໄດ້ໄຫວ້ພະນຳກັນ, ຈະໃຊ້ເວລາໄຫວ້ພະເລີ່ມຕົ້ນຢູ່ທີ່ 8 ໂມງ 8 ນາທີລະກັນ. ອະນຸໂມທະນາສາທຸບຸນນຳທຸກຄົນທຸກທ່ານ, ພິເສດກັບລູກໆຫຼານໆເນາະ ທີ່ໄດ້ຕັ້ງໃຈເຂົ້າມາຮ່ວມກິດຈະກຳດີໆນຳດຽວ. BM ກັບນ້ອງບໍ່ມາບໍ່ມື້ນີ້? ເອດາ ນ້ອງເອດາ. ຈີຍຸມາແລ້ວ ສາທຸ. ປີໂປ້ກໍມາແລ້ວ ປີໂປ້ເຂົ້າແລ້ວ ນິຕາເຂົ້າແລ້ວ. ໂອ້ ເຂົ້າຫຼາຍແລ້ວເດ້. ສາທຸບຸນ ສາທຸບຸນ. ປີໂປ້ໄດ້ແລ້ວບໍ່? ປີໂປ້ໄດ້ບົດໄຫວ້ພະຫຼືຍັງ? ຜູ້ໃດຢາກໄດ້ບົດໄຫວ້ພະ ເພື່ອໃຫ້ລູກຫຼານທ່ອງ ທ່ອງເວລາວ່າງ ບໍ່ໄດ້ໄຫວ້ກໍທ່ອງເອົາໄວ້ ອ່ານເອົາໄວ້ ເພື່ອໃຫ້ລຶ້ງເວລາໄຫວ້ພະນຳກັນ ຈັ່ງຊິໄດ້ໄວ ຈັ່ງຊິຈື່ໄວ. ກໍສົ່ງບອກເດີ ດຽວພະອາຈານສົ່ງບົດໃຫ້ ສົ່ງເປັນຮູບເປັນບົດໃຫ້. ເວລາວ່າງເຂົາເຈົ້າໄດ້ອ່ານຫຼິ້ນ ທ່ອງ ທ່ອງ ທ່ອງຂຶ້ນເຈີ ຈຶ່ງຊິຈື່ໄດ້ໄວເນາະ. ໄປປະຕິບັດກິດຢູ່ຕ່າງເມືອງ ໄປມື້ງວາ ມື້ງວາຢູ່ຊຽງຄໍ້ ຝົນຕົກກໍເລີຍໄດ້ອັດເປັນຄລິບເພື່ອໂພສໃຫ້ໄດ້ໄຫວ້ພະນຳດຽວ. ມື້ນີ້ກັບມາຮອດວັດແລ້ວ ກໍເລີຍໄດ້ໄລຟ໌ສົດ. ພວກເຮົາຈະໄດ້ຮ່ວມກັນໄຫວ້ນຳກັນເນາະ. ຄືດັ່ງທີ່ໄດ້ຍົກເປັນຄຳກອນເບື້ອງຕົ້ນ, ຢາກກິນເຂົ້າໃຫ້ປູກໃສ່ພະລານຫີນ, ຢາກມີສິນໃຫ້ຂ້າພໍ່ຕີແມ່, ຢາກໃຫ້ໝູ່ມາແວ່, ຢາກໃຫ້ຄົນມາແວ່ໃຫ້ຂ້າໝູ່ດຽວກັນ, ຢາກມີສີສັນໃຫ້ນອນດິນເກືອກຝຸ່ນ, ຖ້າຢາກອົບອຸ່ນໃຫ້ອາບນ້ຳຍາມໜາວ, ຖ້າຢາກກິນປາຂາວໃຫ້ຫວ່ານ ໃຫ້ແບກແຫຂຶ້ນໂຄກນະ. ເອົາສອງສາມຄຳໜຶ່ງເພື່ອທີ່ຈະຮອດເວລາເນາະ. ຄວາມໝາຍກໍຄືຖ້າຕ້ອງການຄວາມສຳເລັດນະ ມີເຂົ້າກິນ ມີເງິນໃຊ້ ຢາກລ່ຳລວຍ ຕ້ອງເປັນຜູ້ມີຄວາມອົດທົນ ເປັນຜູ້ມີຄວາມອົດທົນ ພຽນພະຍາຍາມນະ ພຽນພະຍາຍາມ. ໂອ້ ມື້ນີ້ວັນທີ 26 ແລ້ວເນາະ. ໂອ້ ພະອາຈານຍັງໃສ່ 25 ຢູ່. ໂອ້ ສາທຸ ສາທຸ ຂອບໃຈ ຂອບໃຈ. ໂອເຄ ເອົາ ປ່ຽນວັນທີກ່ອນ ເປັນວັນທີ 26 26 ເດືອນ 8 2026 ເນາະ. ເປັນຜູ້ມີຄວາມອົດທົນ ພຽນພະຍາຍາມ ຕໍ່ການເຮັດຄວາມດີ ມີຂັນຕິທຳນະ ປຽບສະເໝືອນປູກເຂົ້າເຊີພະລານຫີນນະ. ເຮັດແນວໃດລະ ເຊີພະລານຫີນ ເປັນຫີນແຮ່ແທ້ໆ ລະເຮັດແນວໃດຈຶ່ງຊິໄດ້ກິນເຂົ້າ? ຕ້ອງພຽນພະຍາຍາມ. ດົກເພິ່ງອີ່ຫຍັງ? ພະອາຈານລຳພັນ ຫຼານຂໍໂທດ ມື້ນີ້ເປັນວັນທີ 26. ໂອ ໂອເຄ ປ່ຽນແລ້ວ ປ່ຽນໃຫ້ແລ້ວ. ໂອເຄ ຂອບໃຈຫຼາຍໆ ນາງດອກເຜິ້ງ ຄອມເມັນບອກ. ສາທຸ ສາທຸ. ໂອ້ ໂຕໃດບໍ່ຖືກບອກເດີ. ນ້ອງແກ້ມຈຶ່ງຊິໄດ້ນັ້ນເດ້ເນາະ ແມ່ອອກນຳດອກເຜິ້ງຄອມເມັນບອກ. ນ້ອງແກ້ມທ້ວງບໍ່ຈັກຫັ້ນ. ຢາກເປັນຜູ້ມີສິນໃຫ້ຂ້າພໍ່ຕີແມ່ ຄືແນວໃດ? ຖ້າຢາກເປັນຜູ້ມີຄຸນນະທຳ ເອົາຊະນະໃຈຕົນເອງໃຫ້ໄດ້ ຕ້ອງດັບກິເລດໃນໂຕ ຄືຄວາມໂລບ ຄວາມໂກດ ຄວາມຫຼົງ ເຊິ່ງເປັນຮາກເຫງົ້າແຫ່ງກິເລດທັງປວງ ປຽບສະເໝືອນເປັນພໍ່ຂອງກິເລດ ເປັນແມ່ຂອງກິເລດ. ບໍ່ແມ່ນວ່າຢາກມີສິນລະຂ້າພໍ່ຂ້າແມ່ ຕີພໍ່ຕີແມ່ຕົວເອງ ບໍ່ແມ່ນໃດ໋ ຕີພໍ່ແມ່ກິເລດເດ້ ຕີພໍ່ຕີແມ່ກິເລດເດີ. ໂອເຄ ຮອດເວລາເຮົາແລ້ວ. ຫຸຍ ໄວແທ້ ກາຍໄປ 2 ນາທີແລ້ວ. ໂອ້ຍ ແປັບດຽວໜຶ່ງ. ໂອເຄ ເອົາ ຕໍ່ໄປເຮົາມາເລີ່ມໄຫວ້ພະພ້ອມກັນ. ກາບພະພ້ອມກັນ ກາບພະເດີ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ. ກາບແລ້ວພະນົມມື ນົບມືງາມໆ ພ້ອມພາກັນໄຫວ້ພະນຳດຽວ. ອ້າວ ຕໍ່ໄປເລີ່ມໄຫວ້ພະ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ຂາບລົງ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ຂາບລົງ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ຂາບລົງ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ອິຕິປິ ໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ. ກາເຍນະ ວາຈາຍະ ວາ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະຣິຕຸງ ວະ ພຸດເທ. ຂາບລົງເທື່ອໜຶ່ງ ລະນຶກເຖິງພະພຸດທະເຈົ້າ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູເຫຕິ. ກາເຍນະ ວາຈາຍະ ວາ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະຣິຕຸງ ວະ ທຳເມ. ຂາບລົງເທື່ອໜຶ່ງ ລະນຶກເຖິງພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຂ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນຫະຕຸ ອາດຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ສັງເຂ. ຂາບລົງເທື່ອໜຶ່ງ ລະນຶກເຖິງພະສົງ. ຕໍ່ໄປທ່ອງສິນຫ້າ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພະທັດຖາເນ ສຸປະຕິດຖິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສັກກາລັງ ສັດທາ ວາຈະສາ ມະນະສາ ເຈວະ ວັນທາມິ ເຕ ຕະຖາຄະເຕ ສະຍາເນ ອາສານິ ຖາເນ ຂະມະເນ ຈາປິ ສັບພະທາ. ຂາບລົງເທື່ອໜຶ່ງ. ອຸກາສະ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາກະຕັງ ປຸນຍັງ ສາມິນາ ອະນຸໂມທິຕະພັງ ສາມິນາ ກະຕັງ ປຸນຍັງ ໄມຫັງ ທາຕະພັງ ສາທຸ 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 ອະນຸໂມທາມິ. ຂາບລົງສາມເທື່ອ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ສາທຸ. ເຮົາໄດ້ໄຫວ້ພະເປັນທີ່ສຳເລັດໃນຂັ້ນຕອນໜຶ່ງແລ້ວ, ຕໍ່ໄປນັ່ງສະມາທິ ເປັນການຝຶກສະຕິ ຝຶກສະມາທິໃຫ້ກຳເນີດເກີດຂຶ້ນໃນການໃຊ້ຊີວິດຂອງເຮົາ, ໂດຍສະເພາະກໍແມ່ນມື້ໜຶ່ງໄດ້ຝຶກຄັ້ງໜຶ່ງກໍຍັງດີ, ໄດ້ຝຶກກ່ອນນອນກໍຍັງດີ ເພື່ອທີ່ຈະໄດ້ສ້າງຖານໃຫ້ໝັ້ນຄົງໃນການໃຊ້ຊີວິດໃນມື້ໆ. ຕັ້ງກາຍໃຫ້ຕົງ, ກຳນົດສະຕິໃຫ້ໝັ້ນເດີ. ເປັນແນວໃດ? ຢູ່ໃນອາລົມຕົວເອງໄດ້ບໍ່? ມີສະຕິໃນເມື່ອກຳນົດຮູ້ ຢູ່ກັບຕົວເອງ, ຢູ່ນຳລົມຫາຍໃຈຂອງຕົນເອງໄດ້ບໍ່? ຕ້ອງຢູ່ນຳຕົວເອງໃຫ້ໄດ້ຫຼາຍທີ່ສຸດ. ຢູ່ນຳລົມຫາຍໃຈນະ, ຢູ່ນຳລົມຫາຍໃຈ, ບໍ່ວອກແວກ, ໄປທາງອື່ນຫຼາຍ. ເອົາສະຕິມາກຳນົດເບິ່ງລົມຫາຍໃຈເຂົ້າ ລົມຫາຍໃຈອອກ. ເມື່ອກີ້ໄດ້ກ່າວສຸພາສິດເອົາໄວ້ ຄ້າງເອົາໄວ້ຢູ່ທີ່ຢາກມີສິນໃຫ້ຂ້າພໍ່ຕີແມ່ນະ. ໃນບົດສຸພາສິດບົດນີ້ທັງເບິດກໍຈະມີຢູ່ປະມານຫົກເຈັດຂໍ້ນີ້ແຫຼະນະ ລວມຢູ່ນຳກັນ ຄືຢາກກິນເຂົ້າໃຫ້ປູກໃສ່ພະລານຫີນ, ຢາກມີສິນໃຫ້ຂ້າພໍ່ຕີແມ່, ສາມ ຢາກໃຫ້ຄົນມາແວະແວ່ ກໍໃຫ້ຂ້າໝູ່ດຽວກັນ, ສີ່ ຢາກມີສີສັນໃຫ້ນອນດິນເກືອກຝຸ່ນ, ຫ້າ ຢາກອົບອຸ່ນໃຫ້ອາບນ້ຳຍາມໜາວ, ຫົກ ຢາກກິນປາຂາວໃຫ້ແບກແຫຂຶ້ນໂຄກ ຫຼື ຂຶ້ນບົກ, ຢາກກິນປາຂາວໃຫ້ແບກແຫຂຶ້ນບົກ, ເຈັດ ຢາກຕົກນະລົກໃຫ້ເຂົ້າວັດຟັງທຳ ຊັ້ນໃດ. ຜູ້ໃດຢາກອີ່ຫຍັງແດ່ລະ? ຂໍ້ທີໜຶ່ງ ສອງ ເຮົາໄດ້ອະທິບາຍແລ້ວ. ຂໍ້ທີສາມເນາະ ຢາກໃຫ້ຄົນມາແວ່ ໃຫ້ຂ້າໝູ່ດຽວກັນ. ໝູ່ທີ່ຕິດພັນເຮົາມາຕັ້ງແຕ່ຈັກເທົ່າໃດພົບເທົ່າໃດຊາດແລ້ວກໍ ຄືຫຍັງ? ຄືຄວາມຂີ້ຖີ່ນີ້ແຫຼະ. ຄວາມຂີ້ຖີ່ໜຽວແໜ້ນ ຄວາມ ເອີ້ນວ່າ ຄວາມ ວ່າແນວໃດ ຄວາມໜຽວຂອງຕົວເອງ ຄວາມຂີ້ຖີ່ ຄວາມບໍ່ເອື້ອເຟື້ອເຜື່ອແຜ່ ຄວາມເຫັນແກ່ໂຕນະ ມັນເປັນໝູ່ເຮົາມາຈັກເທົ່າໃດພົບເທົ່າໃດຊາດ ມັນກໍມານຳເຮົາຫັ້ນແຫຼະ. ຢາກໃຫ້ຄົນມາແວ່ຕ້ອງຂ້າໝູ່ເຈົ້າຂອງເດີ ຂ້າຄວາມຂີ້ຖີ່. ຖ້າຢາກມີສີສັນໃຫ້ນອນດິນເກືອກຝຸ່ນ. ເປັນຈັ່ງໃດຈັ່ງວ່າມີສີສັນຈຶ່ງນອນດິນເກືອກຝຸ່ນ? ຄຳວ່າເກືອກຝຸ່ນໃນທີ່ນີ້ຫັ້ນ ຄືໝັ່ນຂັດເກົາຕົວເອງໂດຍການບຳເພັນພຽນພາວະນາ ຄືດັ່ງທີ່ເຮົານີ້ມານັ່ງຢູ່ນີ້ ນັ່ງຢູ່ນີ້ ພ້ອມນັ້ນກໍສັງລວມ ສັງວອນຕົວເອງ ເນີນິວອນຫ້າ ສັງລວມເຈົ້າຂອງ ຂັດເກົາຈິດໃຈຂອງຕົນເອງຈາກກິເລດອັນລະອຽດ ລະອຽດຫຼາຍຈົນປານຂີ້ຝຸ່ນນະ ຂີ້ຝຸ່ນຕິດກໍເຮົາເບິດ ເປັນຝຸ່ນຕິດເຮົາເບິດ. ເຮັດແນວໃດລະ? ຕ້ອງເກືອກມັນ ຕ້ອງຮູ້ມັນ ຕ້ອງເບິ່ງເບິດ ເບິ່ງໃຫ້ມັນເຫັນ. ນີ້ແຫຼະຄືສິ່ງທີ່ກໍ່ໃຫ້ເກີດຄວາມທຸກທັງຫຼາຍ ກໍມາຈາກກິເລດນີ້. ສິ່ງທີ່ກໍ່ໃຫ້ເກີດຕົ້ນໄມ້ໃບຫຍ້າກັບພື້ນແຜ່ນດິນ, ສິ່ງທີ່ກໍ່ໃຫ້ເກີດສັດເລັກສັດນ້ອຍ ສັດຮ້າຍສັດຫຍັງກະ ຂີ້ຕົມ ນ້ຳເນົ່າ ກະມີປະມານ. ດັ່ງນັ້ນ ກິເລດທັງຫຼາຍ ກໍຄ້າຍໆຄືກັນກັບຝຸ່ນຕິດ ເຮົາຕ້ອງເກືອກກວາດນຳມັນ ຮູ້ທັນກິເລດ ກິເລດຈັ່ງຊິຢັບຢັ້ງລົງໄດ້ ເພາະວ່າເຮົາຮູ້ທັນແລ້ວ ເຮົາຈຶ່ງຈະສາມາດຢັບຢັ້ງກິເລດໄດ້. ຖ້າຢາກອົບອຸ່ນໃຫ້ອາບນ້ຳຍາມໜາວ ຄືແນວໃດ? ຄືໝັ່ນເຮັດບຸນກຸສົນຜົນທານໄວ້ຕັ້ງແຕ່ຍັງໜຸ່ມຍັງສາວ. ຄຳວ່າຍາມໜາວນີ້ນະ ກໍຄືຕັ້ງແຕ່ຍາມຍັງເຍົາໄວພີ້. ບໍ່ຕ້ອງລໍຖ້າໃຫ້ເຖົ້າສາກ່ອນ ຄ່ອຍເຮັດບຸນ, ແກ່ສາກ່ອນຈຶ່ງເຮັດບຸນ. ມັນຊິສາຍເກີນແກ້ ມັນຊິແກ່ເກີນແກງໄດ໋ ມັນຊິຕາຍສາກ່ອນ. ມັນບໍ່ເປັນຄຳທີ່ມັກຢາກເວົ້າ ຢາກຟັງດອກ ແຕ່ວ່າມັນເປັນຄວາມຈິງກວ່າ. ຖ້າບໍ່ເຮັດແຕ່ຕອນໜຸ່ມຕອນສາວນີ້ ຫຼາຍຄົນໄດ້ຂາດໂອກາດທີ່ຈະເຮັດເລີຍ. ຢາກກິນປາຂາວໃຫ້ແບກແຫຂຶ້ນບົກ. ຄືແນວໃດ? ຄືໃຫ້ລະເລີກການເຮັດບາບທັງຫຼາຍທັງປວງຫັ້ນແຫຼະ ຂຶ້ນຊະຈາກທະເລແຫ່ງຄວາມບາບ ກ້າວຂຶ້ນໄປຊະ ຫາວິທີອອກ ຫາທາງອອກ ອອກຈາກທະເລແຫ່ງຄວາມໂລບ ຄວາມໂກດ ຄວາມຫຼົງ ແຫ່ງກິເລດທັງຫຼາຍທັງປວງ. ລະເລີກຈາກບາບຈາກກຳຫັ້ນ ຄືແບກແຫຂຶ້ນໄປຫາ ເໝືອນກັບວ່າບໍ່ເອົາປາແບກແຫຂຶ້ນໄປນີ້ ບໍ່ສ້າງບາບແລ້ວ. ກັບກົງກັນຂ້າມເນາະ ກັບໜ້າກັບຫຼັງຢູ່. ນັ້ນແຫຼະຄະຕິທຳຂອງບູຮານເພິ່ນນະ. ຢາກຕົກນະລົກອັນສຸດທ້າຍ ໃຫ້ເຂົ້າວັດຟັງທຳພັນຕີ. ໂອ້ຍ ຊິບໍ່ມີຄົນເຂົ້າວັດມື້ລະກ້າວນຳພະອາຈານແຫຼະເນາະ. ຍ້ອນວ່າຖ້າຢາກຕົກນະລົກໃຫ້ເຂົ້າວັດຟັງທຳ. ຢ່າຟ້າວປິດເດີ ໄດ້ຍິນສ່ຳນີ້ລະປິດນີ້ ລຸບທຶນກໍ ລຸບທຶນ ຍ້ອນວ່າເຮົາຟັງບໍ່ເບິດນີ້ແຫຼະ. ເພິ່ນໝາຍຄວາມວ່າ ເມື່ອຢູ່ໃນເຂດວັດວາອາຮາມ ບໍ່ວ່າຄາລະວາດ ຫຼື ບັນພະຊິດ ຈະສັງລວມຈິດ ສັງລວມໃຈ ບໍ່ໃຫ້ກະວອກກະແວກ. ອີກຢ່າງໜຶ່ງກໍຄື ເມື່ອເຮັດບຸນກຸສົນຜົນທານແລ້ວ ຢ່າອວດອ້າງອວດໂຕ ແທນທີ່ຊິໄດ້ບຸນຫັ້ນ ຢ້ານຊິໄດ້ບາບນຳຫັ້ນນະ. ຢ່າເຮັດບຸນເພື່ອເອົາໜ້າ ຢ່າບີບນ້ຳຕາເພື່ອຂໍຄວາມສົງສານ. ອັນນີ້ກໍເປັນລັກສະນະຄືຄ່າວໆ ການອະພິປາຍ ການອະທິບາຍຄ່າວໆໃຫ້ຟັງ ຄືແບບບໍ່ໄດ້ເລິກເກີນໄປ ພໍໃຫ້ເບິ່ງອອກ ພໍໃຫ້ເບິ່ງອອກວ່າເປັນແນວໃດ ແນວໃດ ແນວໃດ ແນວໃດນະ ກໍປະມານນີ້. ມີຢູ່ເຈັດຢ່າງເນາະ ມີຢູ່ເຈັດຂໍ້. ຈື່ບໍ່? ຖ້າວ່າຜູ້ໃດບໍ່ຈື່ ຊິໄດ້ທ່ອງໃຫ້ຟັງແຫຼະເດີນະ. ເອົາ ເຮົານັ່ງສະມາທິກໍມາເຖິງເວລາອັນສົມຄວນເນາະ. ຂໍໃຫ້ທຸກຄົນໄດ້ອອກຈາກສະມາທິ ຫາຍໃຈເຂົ້າເລິກໆ ໃຫ້ສຸດລົມຫາຍໃຈ ໃຫ້ເຕັມປອດເລີຍ ສູບຫາຍໃຈເຂົ້າ ເປັ່ງລົມຫາຍໃຈອອກມາ ໃຫ້ມັນເບິດສາມເທື່ອສາມຫົນ ແບບນັ້ນ. ຕໍ່ໄປເຮົາມີບຸນແລ້ວ ບຸນກຸສົນເຮົາມີແລ້ວ ພະເຮົາກໍໄດ້ໄຫວ້ ສິນຫ້າເຮົາກໍໄດ້ທ່ອງ ນັ່ງສະມາທິເຮົາກໍໄດ້ນັ່ງແລ້ວ. ຕໍ່ໄປມີສິນແລ້ວ ມີບຸນແລ້ວ ມີກຸສົນແລ້ວ ຕ້ອງແບ່ງປັນ ບໍ່ເປັນຄົນຂີ້ຖີ່ເດ້. ຢາກໃຫ້ຄົນມາແວ່ຕ້ອງຂ້າໝູ່ດຽວກັນ. ຄວາມຂີ້ຖີ່ເປັນໝູ່ເຮົາມາແຕ່ຫຼາຍພົບຫຼາຍຊາດເນາະ, ເຮົາຕ້ອງຂ້າມັນຊະ, ຂ້າຖິ້ມຊະ. ເຮົາຕ້ອງປະຕິບັດໃຫ້ເປັນແບບຢ່າງຄົນອື່ນ. ເຮົາມີບຸນແລ້ວຕອນນີ້ ແບ່ງບຸນເນາະ, ແບ່ງບຸນໃຫ້ຕົວເອງກ່ອນ ແລ້ວຈັ່ງແບ່ງບຸນໃຫ້ກັບຄົນອື່ນ ແລ້ວກະອຸທິດກຸສົນຜົນບຸນຕໍ່ໆໄປ. ຕໍ່ໄປເຮົາແຜ່ເມດຕາພ້ອມກັນ. ອະຫັງ ສຸຂິໂຕ ໂຫມິ. ຂໍໃຫ້ຂ້ານ້ອຍຈົ່ງເປັນຜູ້ເຖິງສຸກ. ອະຫັງ ນິທຸກໂຂ ໂຫມິ. ຂໍໃຫ້ຂ້ານ້ອຍຈົ່ງເປັນຜູ້ບໍ່ມີທຸກ. ອະຫັງ ອະເວໂລ ໂຫມິ. ຂໍໃຫ້ຂ້ານ້ອຍຈົ່ງເປັນຜູ້ບໍ່ມີເວນ. ອະຫັງ ອັບພະຍາປັດໂຊ ໂຫມິ. ຂໍໃຫ້ຂ້ານ້ອຍຈົ່ງເປັນຜູ້ບໍ່ບຽດບຽນເຊິ່ງກັນແລະກັນ. ອະຫັງ ອະນີໂຄ ໂຫມິ ຂໍໃຫ້ຂ້ານ້ອຍຈົ່ງເປັນຜູ້ບໍ່ມີຄວາມທຸກກາຍທຸກໃຈ. ອະຫັງ ສຸຂີ ອັດຕານັງ ປະລິຫາຣາມິ ຂໍໃຫ້ຂ້ານ້ອຍຈົ່ງມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ຢູ່ເປັນສຸກເຖີດ. ສັບເພ ສັດຕາ ອັນວ່າສັດທັງຫຼາຍທັງປວງ ທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ. ອະເວລາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ. ອະພະຍາປັດຊາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ. ອະນີຄາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສຸຂີ ອັດຕານັງ ປະລິຫາຣັນຕຸ ຈົ່ງມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງປວງເທີນ. ສາທຸ. ຕໍ່ໄປແຜ່ບຸນແຜ່ກຸສົນ. ສັດທັງຫຼາຍບໍ່ມີທີ່ສຸດ ບໍ່ມີປະມານ, ຈົ່ງມີສ່ວນແຫ່ງບຸນທີ່ຂ້ານ້ອຍໄດ້ທຳໃນບັດນີ້ ແລະ ແຫ່ງບຸນອື່ນທີ່ໄດ້ທຳໄວ້ກ່ອນແລ້ວ, ຄືຈະເປັນສັດເຫຼົ່າໃດ ເຊິ່ງເປັນທີ່ຮັກໃຄ່ ແລະ ມີບຸນຄຸນ ເຊັ່ນ ມານດາບິດາຂອງຂ້ານ້ອຍເປັນຕົ້ນກໍດີ, ທີ່ຂ້ານ້ອຍເຫັນແລ້ວ ຫຼື ບໍ່ໄດ້ເຫັນກໍດີ, ສັດເຫຼົ່າອື່ນທີ່ເປັນກາງໆ ຫຼື ເປັນຄູ່ເວນກັນກໍດີ, ສັດທັງຫຼາຍຕັ້ງຢູ່ໃນໂລກ, ຢູ່ໃນພູມທັງສາມ, ຢູ່ໃນກຳເນີດທັງສີ່, ມີຂັນຫ້າຂັນ, ມີຂັນຂັນດຽວ, ມີຂັນສີ່ຂັນ, ກຳລັງທ່ອງທ່ຽວຢູ່ໃນພົບນ້ອຍພົບໃຫຍ່ກໍດີ, ສັດເຫຼົ່າໃດຮູ້ສ່ວນບຸນທີ່ຂ້ານ້ອຍແຜ່ໃຫ້ແລ້ວ, ສັດເຫຼົ່ານັ້ນຈົ່ງອະນຸໂມທະນາເອງເຖີດ. ສ່ວນສັດເຫຼົ່າໃດຍັງບໍ່ຮູ້ສ່ວນບຸນນີ້ ຂໍເທວະດາທັງຫຼາຍຈົ່ງບອກສັດເຫຼົ່ານັ້ນໃຫ້ຮູ້ ເພາະເຫດທີ່ໄດ້ອະນຸໂມທະນາສ່ວນບຸນທີ່ຂ້ານ້ອຍແຜ່ໃຫ້ແລ້ວ, ສັດທັງຫຼາຍທັງປວງຈົ່ງເປັນຜູ້ບໍ່ມີເວນ, ຢູ່ເປັນສຸກທຸກເມື່ອ ຈົນເຖິງບົດອັນກະເສີມ ກ່າວຄືພະນິບພານ. ຄວາມປາດຖະໜາທີ່ດີງາມຂອງສັດເຫຼົ່ານັ້ນ ຈົ່ງສຳເລັດເທີນ. ສາທຸ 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 ອະນຸໂມທາມິ. ພວກເຮົາໄດ້ເດີນທາງມາຮອດໄລຍະທ້າຍໆ ໃກ້ຈະຈົບກ້າວຂອງການຍ່າງສຳລັບມື້ນີ້ແລ້ວ. ຂໍໃຫ້ທຸກຄົນທັງຫຼາຍໄດ້ມີຄວາມສຸກກາຍສຸກໃຈເນາະ. ມື້ນີ້ກ່ອນທີ່ຈະຈົບກັນ ກໍຂໍນຳເອົາສາລະທຳບາງຢ່າງເສີມຕື່ມມາໃຫ້ພວກເຮົາໄດ້ຟັງ ນັ້ນກໍຄືການຮູ້ໂຕເອງວ່າຜິດ. ແນວໃດ? ຄວາມຜິດໃນໂລກນີ້ມີຢູ່ສອງແບບ ຄືຜິດແລ້ວຮູ້ ກັບຜິດແລ້ວບໍ່ຍອມຮູ້ນະ. ການບໍ່ຍອມຮຽນຮູ້ຈາກຄວາມຜິດ ນັ້ນຈຶ່ງແມ່ນຄວາມຜິດທີ່ເປັນຕາຢ້ານ ຕາຢ້ານ. ວາມຜິດເດີທີ່ເຮົາຮູ້ ຮັບ ແລ້ວກະແກ້ໄຂໄດ້. ຄືຮູ້ວ່າຕົວເອງຜິດ ຮັບກະຮັບ ກ້າຮັບຄວາມຈິງ ແລ້ວກະແກ້ໄຂ ຂໍໂທດກະດີ ແກ້ໄຂໃຫ້ດີຂຶ້ນໃນອະນາຄົດ. ລູກໆຫຼານໆ ແລ້ວກະທຸກຄົນ ຖ້າຜູ້ໃດຮູ້ຮັບ ແລ້ວກະແກ້ໄຂ ຜູ້ນັ້ນກະຈະໄດ້ຊື່ວ່າເປັນຄົນຢູ່ໃນສາລະທຳຂອງພະພຸດທະເຈົ້າຂອງພວກເຮົາເນາະ. ມື້ນີ້ພວກເຮົາໄດ້ຝຶກຫັດພັດທະນາຕົນເອງ ເປັນຄົນດີອີກຂັ້ນໜຶ່ງ, ສ້າງຄວາມດີໃຫ້ຕົວເອງ ຢ່າງໜ້ອຍກະຫົດຕົ້ນບຸນຂອງພວກເຮົາ. ພວກເຮົາທັງຫຼາຍໄດ້ບຸນເຕັມທີ່ ໄດ້ບຸນຫຼາຍແລ້ວ ແລ້ວກະໄດ້ແບ່ງກຸສົນຜົນບຸນນັ້ນໃຫ້ກັບທຸກຄົນ. ດັ່ງນັ້ນ ສາລະທຳສ່ວນໃດທີ່ມີປະໂຫຍດ, ກິດຈະກຳນີ້ທີ່ມີປະໂຫຍດ, ຖ້າຫາກມີປະໂຫຍດ, ເຫັນວ່າມີປະໂຫຍດເນາະ, ກະແບ່ງປັນກັນແດ່ເດີ. ກົດແບ່ງປັນ ກົດແຊໄປນຳແດ່. ເທື່ອໜ້າກ່ອນທີ່ເຮົາຈະເລີ່ມໄຫວ້ພະເນາະ, ກົດແຊເຂົ້າໄປໃນໄທມລາຍຂອງຕົນເອງ ເພື່ອໃຫ້ໝູ່ເພື່ອນໃນເຟສບຸກຂອງພວກເຮົາເຫັນ, ເພື່ອໃຫ້ຄົນອື່ນເຂົາໄດ້ເຫັນ. ອ້າວ ເຂົາເຮັດອີ່ຫຍັງດີເນາະ, ເຂົາເຮັດກິດຈະກຳຫຍັງນໍນີ້, ເປັນກິດຈະກຳແນວໃດ? ຄົນອື່ນອາດຈະບໍ່ເຫັນເດ້ ເພາະວ່າບໍ່ໄດ້ເປັນເພື່ອນ ຫຼືວ່າບໍ່ໄດ້ກົດຕິດຕາມເພຈພະອາຈານ. ເຂົາກໍຈະໄດ້ເຫັນຈາກການເປັນເພື່ອນຂອງແຕ່ລະຄົນ, ເຂົາກໍຈະໄດ້ບຸນນຳ. ເຮົາກໍຈະເປັນໂອກາດໜຶ່ງໃນການມອບໃຫ້ຄົນອື່ນ, ເປັນການໃຫ້ໂອກາດຄົນອື່ນ, ມອບໂອກາດຄົນອື່ນໃຫ້ໄດ້ເຮັດຄວາມດີຮ່ວມກັນ, ກໍຄືເຂົ້າຮ່ວມກິດຈະກຳເຂົ້າວັດມື້ລະກ້າວ, ໄຫວ້ພະອອນລາຍສັ້ນໆ ຜ່ານເຟສບຸກໄລເນາະ ໃນເວລາ 8 ໂມງ. ຄັນຊັ້ນມື້ໃໝ່ເຮົາກໍນັດກັນໃໝ່ 8 ໂມງ 00 ນາທີຂອງແຕ່ລະມື້ເນາະ. ມື້ໜ້າພົບກັນໃໝ່ເດີ. ມື້ນີ້ຂໍອະນຸໂມທະນາສາທຸບຸນນຳລູກຫຼານທີ່ໜ້າຮັກທັງຫຼາຍທີ່ພາກັນມາໄຫວ້ພະ ຮ່ວມກິດຈະກຳນຳກັນເຂົ້າວັດອອນລາຍ. ເຮົາເຂົ້າວັດອອນລາຍແຕ່ນ້ອມໃຈເຂົ້າຫາທຳ. ເຖິງວ່າກາຍຢູ່ເຮືອນ ແຕ່ວ່າຫົວໃຈຂຶ້ນໄຫວ້ພະເຈົ້າໃຫຍ່ອົງຕື້ແລ້ວເນາະ. ຂໍອະນຸໂມທະນາບຸນນຳ, ຂໍໃຫ້ເປັນລູກຫຼານທີ່ຮຽນເກັ່ງເດີ, ເປັນລູກຫຼານຄຳຮູ້, ເປັນຜູ້ທີ່ມີອະນາຄົດສົດໃສ. ແລະກໍຂໍອະນຸໂມທະນາບຸນກັບພໍ່ແມ່ຜູ້ປົກຄອງທັງຫຼາຍທີ່ຊັກຊວນອວນລູກອວນຫຼານເຂົ້າຮ່ວມກິດຈະກຳທີ່ສຳຄັນທີ່ດີແບບນີ້, ພາລູກພາຫຼານເຮັດກິດຈະກຳ, ເປັນກິດຈະກຳຄອບຄົວເນາະ. ເປັນກິດຈະກຳຄອບຄົວ, ເຖິງວ່າຈະເປັນການເຂົ້າວັດມື້ລະກ້າວ, ແຕ່ກໍເປັນກິດຈະກຳຄອບຄົວ. ຂໍໃຫ້ທຸກຄົນຢູ່ດີມີແຮງ, ຢູ່ເຢັນເປັນສຸກ, ແລ້ວກໍອະນຸໂມທະນາບຸນກັບອອກຕົນຍາດໂຍມທຸກຄົນທຸກທ່ານທີ່ໄດ້ມາຮ່ວມອະນຸໂມທະນາ, ມາຮ່ວມໄຫວ້ພະ, ຮ່ວມກິດຈະກຳ, ເຂົ້າຮ່ວມກິດຈະກຳ, ແລ້ວກໍຮ່ວມທຳກິດຈະກຳນຳກັນແຕ່ຕົ້ນເຖິງຈົບ ແລະ ອະນຸໂມທະນາບຸນກັບຜູ້ທີ່ແວະມາຢ້ຽມມາຊົມມາສ່ອງເບິ່ງເປັນບາງຄັ້ງບາງຄາວ, ມາຄອມເມັນໃຫ້ເປັນກຳລັງໃຈແກ່ທຸກຄົນທີ່ເຂົ້າຮ່ວມການເຮັດກິດຈະກຳດີໆແບບນີ້. ຂໍອວຍພອນໄຊໃຫ້ທຸກຄົນທຸກທ່ານ ຈົ່ງມີຄວາມສຸກກາຍສຸກໃຈ, ຢູ່ດີມີແຮງທຸກຄົນທຸກທ່ານ. ມື້ນີ້ກໍຈະໄດ້ຈົບພຽງເທົ່ານີ້. ຂໍໃຫ້ທຸກຄົນນອນຫຼັບຝັນດີ. ຕໍ່ໄປຂໍໃຫ້ອະທິຖານຈິດ ກ່ອນທີ່ພວກເຮົາຈະປິດ ເປັນການອະທິຖານກ່ອນທີ່ຈະປິດເປັນປະຈຳໃນແຕ່ລະມື້ ເຮົາໄດ້ກ່າວນຳກັນ. ດຽວພະອາຈານເອົາຂຶ້ນໜ້າໄລໃຫ້ເຫັນ. ໂອເຄ ໂຕໜັງສືສີຂາວເຫັນແລ້ວບໍ່? ຖ້າເຫັນແລ້ວກະເວົ້ານຳກັນ. ນິບພານະປັດຈະໂຍໂຫຕຸ, ນິບພານະປັດຈະໂຍໂຫຕຸ, ນິບພານະປັດຈະໂຍໂຫຕຸ. ຂໍໃຫ້ເປັນປັດໄຈເຖິງເຊິ່ງພະນິບພານເທີນ. ສາທຸ ສາທຸ ສາທຸ. ນອນຫຼັບຝັນດີລາຕີສະຫວັດ ສຸຂີຈະເລີນພອນ. ສາທຸ.